ຈົງຮອນ. ຂໍ້ທີ 26 ຮາກຂັ້ນ 3 ຂອງ 27 x ກຳລັງ 4 ຫານ y ກຳລັງ 9. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນ 3 ຂອງ 27 x ກຳລັງ 4 ຫານໃຫ້ຮາກຂັ້ນ 3 ຂອງ y ກຳລັງ 9 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຕໍ່ມາເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນ 3 ຂອງ 27 ຄູນຮາກຂັ້ນ 3 ຂອງ x ກຳລັງ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 27 ສາມາດຜັນປ່ຽນເປັນ 3 ຄູນ 3 ຄູນ 3 ຫຼື ເທົ່າກັບ 3 ກຳລັງ 3. x ກຳລັງ 4 ເຮົາສາມາດຜັນປ່ຽນເປັນ x ຄູນ x ກຳລັງ 3. y ກຳລັງ 9 ເຮົາສາມາດຜັນປ່ຽນເປັນ y ກຳລັງ 3 ທັງໝົດກຳລັງ 3 ໂດຍອີງຕາມສູດຄິດໄລ່ເລກກຳລັງນີ້ ໂດຍ 9 ແຍກເປັນ 3 ຄູນ 3. ເຮົາສັງເກດສ່ວນນີ້ເຫັນວ່າສາມາດຜັນປ່ຽນເປັນຮາກຂັ້ນ 3 ຂອງ x ຄູນຮາກຂັ້ນ 3 ຂອງ x ກຳລັງ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 3 ຂອງ 3 ກຳລັງ 3 ເຮົາຖອນຮາກໄດ້ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 3 ຂອງ x ກຳລັງ 3 ເຮົາຖອນຮາກໄດ້ x ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 3 ຂອງ y ກຳລັງ 3 ທັງໝົດກຳລັງ 3 ເຮົາຖອນຮາກໄດ້ y ກຳລັງ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 3 ຄູນຮາກຂັ້ນ 3 ຂອງ x ຄູນ x ເທົ່າ 3x ຮາກຂັ້ນ 3 ຂອງ x ຫານໃຫ້ y ກຳລັງ 3. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນ 3x ຮາກຂັ້ນ 3 ຂອງ x ຫານໃຫ້ y ກຳລັງ 3. ຂໍ້ທີ 27 ຮາກຂັ້ນ 4 ຂອງ 16 x ກຳລັງ 4 y ກຳລັງ 4. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນ 4 ຂອງ 16 ຄູນຮາກຂັ້ນ 4 ຂອງ x ກຳລັງ 4 ຄູນຮາກຂັ້ນ 4 ຂອງ y ກຳລັງ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 16 ສາມາດຜັນປ່ຽນເປັນ 2 ຄູນ 2 ຄູນ 2 ຄູນ 2 ຫຼື ເທົ່າກັບ 2 ກຳລັງ 4. ຮາກຂັ້ນ 4 ຂອງ 2 ກຳລັງ 4 ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 4 ຂອງ x ກຳລັງ 4 ເຮົາຖອນຮາກໄດ້ຄ່າສົມບູນຂອງ x ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 4 ຂອງ y ກຳລັງ 4 ເຮົາຖອນຮາກໄດ້ຄ່າສົມບູນຂອງ y ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 2 ຄູນຄ່າສົມບູນຂອງ x ຄູນຄ່າສົມບູນຂອງ y ເທົ່າ 2 ຄ່າສົມບູນຂອງ x ຄ່າສົມບູນຂອງ y. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນ 2 ຄ່າສົມບູນຂອງ x ຄ່າສົມບູນຂອງ y ຫຼືວ່າເອົາໂຕທີ່ມີຄ່າສົມບູນມາໂຮມກັນກໍໄດ້ ຄື ເທົ່າກັບ 2 ຄ່າສົມບູນຂອງ x y. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.